ຂັບລົດໄຖນີ້ຫື? ໂອ້ ເກັ່ງແທ້. ໂອ້ ຄືເກັ່ງເດີ. ຈັກປີແລ້ວລູກ? 8 ປີ. ຊິພາທະລຸມິຕິ ດຽວຊິພາທະລຸມິຕິໄປແຈນັ້ນເດີ ໄປຟາກເບື້ອງນັ້ນ ເສັ້ນທາງທະລຸມິຕິ ໝູ່ບ້ານໜຶ່ງໄປອີກໝູ່ບ້ານໜຶ່ງ. ນີ້ເປັນ ດຽວ ເຂົາເຈົ້າມາຂາຍຫຍັງ? ບໍ່ ເຂົາເຈົ້າມາຂາຍຫຍັງ? ແຈກກັນແລ້ວ ມາແຈກກະແລັມບໍ່? ມາ ເມືອງໂກຄລີນິກ ບັດນີ້ເຂົາເວົ້າວ່າ ສອງຄົນ ເຂົາເວົ້າ ຫາກມີສາມຫົວ. ອ້າວ ຕົກໃຈກໍບໍ່ຊັ້ນເນາະ. ຕົວເອງລະຢ້ານ ບັດນີ້ສອງຄົນ ມັນມີສອງຫົວ. ຕາເວັນແຍງຕາ ເວລາ 6 ໂມງແລງ ວັວຄວາຍກຳລັງເຂົ້າແລ່ງ ແກວ່ງຫາງໄລ່ຍຸງໃນຄອກ ສ່ວນຕົວຂອງເຮົາ ເປັນຫຍັງ ນ້ຳມັນເບິດບໍ່? ໄປ ເສັ້ນທາງ ທາງຂອງເຮົາ ເສັ້ນນີ້ມັນຈະໄປຊອດອອກຕົວເມືອງບົວລະພາເລີຍພີ່ນ້ອງ. ບົວລະພາກັບຍົມມະລາດແມ່ນມີຊາຍແດນຕິດຈອດກັນ. ຖ້າເສັ້ນນີ້ປູຢາງແລ້ວນີ້ ຖືວ່າເປັນເສັ້ນທາງທີ່ລັດໄປບົວລະພາໄກທີ່ສຸດເນາະ. ໂອ້ ເຮີ້ຍ ຄັກແທ້. ອາຍຸຈັກປີລະ ຂັບລົດໄຖນີ້ຫື? ໂອ້ ເກັ່ງແທ້. ໂອ້ ຄືເກັ່ງເດີ. ຈັກປີແລ້ວລູກ? 8 ປີ ເກົ້າ ປາໂຕ 9 ປີຂັບລົດໄຖກໍໄດ້ເວີຍ. ໂອ້ ນ້ອງ ໂອ້ ເປັນດົນແລ້ວບໍ່? ເປັນຂັບລົດໄຖດົນແລ້ວ. ໂອ້ ເກັ່ງ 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 ເກັ່ງແຮງພີ່ນ້ອງເອີຍ. ໂອ້ ຢ້ຽມ ຢ້ຽມມາກ. ບ່າວຕຽງຍັງຂັບລົດໄຖບໍ່ເປັນໄດ໋ ແຕ່ວ່ານ້ອງເພິ່ນນີ້ຂັບເປັນແຫຼະເນາະ. ເກັ່ງຫຼາຍ ເກັ່ງຫຼາຍ. ໂອ້ ບໍ່ແມ່ນທຳມະດາເດ້ພີ່ນ້ອງ ຂັບລົດໄຖໄດ້ສ່ຳນີ້ນີ້ ສຸດຍອດ. ເກັ່ງ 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 ເກັ່ງຫຼາຍ ເກັ່ງຫຼາຍ. ປາດໂຕ ເບິ່ງນີ້ພີ່ນ້ອງ ລູກເພິ່ນສອນບໍ່? ຮະ? ສອນເພິ່ນບໍ່ ຂັບລົດໄຖນີ້? ມັນກໍເກັ່ງເນາະ. ເຮົາລະແມ່ນຄຶ່ງເຂົາມັນກໍຍັງບໍ່ໄດ້ລະ. ເທົ່າແຕ່ແກ່ງໃຫ້ແມ່ນບໍ່? ແກ່ງ ເຈົ້າແກ່ງຈັກໃຫ້ຫວາ? ອັນ ບາງເທື່ອແກ່ງເອງ. ໂອ້ ບາງເທື່ອແກ່ງເອງອີກ. ໂອ້ ສຸດຍອດ ເກັ່ງຫຼາຍ ເກັ່ງຫຼາຍ. ເອົາ ເກັ່ງ ເກັ່ງ ມາຢາມເດັກນ້ອຍຄູ່ແຝດ. ດົນແລ້ວບໍ່ໄດ້ມາ. ໂດຍ ໂດຍ ເອົາ ພີ່ນ້ອງ ດຽວເຮົາມາເບິ່ງຜາໂຕນີ້ທີ່ວ່າຕັ້ງເປັນເສົາຫຼັກຂອງໝູ່ບ້ານ ບ້ານແກ້ງມ່ວງ ເມືອງຍົມມະລາດ ແຂວງຄຳມ່ວນເນາະ ເຊິ່ງວ່າຜາໜ່ວຍນີ້ນີ້ມີເອກະລັກເປັນຂອງຕົວເອງເລີຍເນາະ. ຍາມຝົນຍາມຫຍັງນີ້ ນ້ຳມັນຊິບຸ້ນອອກມາຈາກແປວ ຢູ່ໃນຜາແຫ່ງນີ້ເນາະ. ແລ້ວກະຜາແຫ່ງນີ້ນີ້ ຕາມຄວາມເຊື່ອຂອງເຂົາເຈົ້ານີ້ກະວ່າມີໂຕລີງທີ່ວ່າເປັນເຈົ້າເນາະ ລີງເປັນເຈົ້າມາຢູ່ແຖວຫັ້ນລະ ໃນເມື່ອກ່ອນເນາະ. ຖ້າວ່າຜູ້ໃດໄປຍິງລີງໂຕນັ້ນຫັ້ນ ກະຊິເຮັດໃຫ້ເກີດມີອັນເປັນໄປຫັ້ນລະ. ຄັນຊັ້ນແລ້ວເຂົາເຈົ້າຈຶ່ງໄດ້ອະນຸລັກຮັກສາໄວ້ເນາະ. ກໍຊິມີຜາໜ່ວຍນັ້ນ ແລ້ວກໍໜ່ວຍນີ້ ມີແປວອີກເດ້ພີ່ນ້ອງເອີຍ ຜາໜ່ວຍນີ້ເນາະ. ເຊິ່ງຜາໜ່ວຍນີ້ນີ້ ຕັ້ງຢູ່ໃຈກາງລະຫວ່າງບ້ານນອກນີ້ ແລ້ວກະບ້ານໃນຫັ້ນ ທີ່ບ່າວຕຽງຄຳເຂົ້າໄປຫັ້ນເນາະ. ຈຸດນີ້ນີ້ ຕາມຄວາມຄິດບ່າວຕຽງ ຖ້າວ່າເປັນໄປໄດ້ນີ້ ໂອ້ ພັດທະນາເປັນແຫຼ່ງທ່ອງທ່ຽວຂອງບ້ານຄືຊິດີເນາະ. ຍາມຝົນນ້ຳກະຊິຂຶ້ນບໍ່ຫຼາຍດອກ ກະແຖວນີ້ກະຊິຖ້ວມບ່ອນທີ່ເປັນໜອງ. ຈຸດນີ້ມັນກະຖ້ວມເນາະ. ຜາໜ່ວຍນີ້ຄັກຫຼາຍ. ແປວເດ້ ບ່າວສຸກ ຍ່າງໄປຫັ້ນມັນຊິແປວຊອດເລີຍນະ. ເອີ ເປັນຖ້ຳເນາະ. ແມ່ນ. ດຽວພາບ່າວສຸກຍ່າງໄປເບິ່ງພີ່ນ້ອງ ວ່າມັນເປັນຮູເປັນແປວແບບໃດ. ເບິ່ງຜາແນວນີ້ນີ້ກະເປັນເອກະລັກຂອງໝູ່ບ້ານເລີຍ ຕັ້ງຢູ່ໃຈກາງຂອງບ້ານ. ມາງວດນີ້ນີ້ຖືວ່າແຫ້ງເບິດລະເນາະ ນ້ຳມັນແຫ້ງເບິດ ແຕ່ມາງວດກ່ອນຫັ້ນນ້ຳຍັງຫຼາຍຢູ່. ເຫັນບໍ່ ມັນຊອດເລີຍ. ໄປ ດຽວຊິພາທະລຸມິຕິ ດຽວຊິພາທະລຸມິຕິໄປແຈນັ້ນເດີ ໄປຟາກເບື້ອງນັ້ນ. ເສັ້ນທາງທະລຸມິຕິ ໝູ່ບ້ານໜຶ່ງໄປອີກໝູ່ບ້ານໜຶ່ງ. ນີ້ພີ່ນ້ອງ ໂອ້ ລົມພັດເຢັນດີ. ໂອ້ ເຂົ້າມາໄດ້ລະເຢັນ. ມາຕັ້ງຊຸມກາແຟເນາະ ບ່າວສຸກເນາະ ຄືຊິຄັກເນາະ. ໂອ້ ຄັກ ຄັກ. ເອົາ ນີ້ ຍາມແລງນີ້ກໍຊິຄັກອີກແບບໜຶ່ງ. ມັນມີແປວ ແຕ່ບໍ່ຮູ້ວ່າຈຸດໃດເປັນແປວ. ບ້ານແກ້ງມ່ວງ ໜ້າຈະແຖວນີ້ແຫຼະເປັນແປວ. ຮອຍນ້ຳເນາະ ຮອຍນ້ຳ. ແມ່ນ ຮອຍນ້ຳ. ເຫັນບໍ່ພີ່ນ້ອງ ຄັກແຮງຜາໜ່ວຍນີ້ນີ້ ສຸດຍອດເລີຍ. ມີອັນ ເຂົາເອີ້ນວ່າຄ້າຍໆກັບປະຕູທະລຸມິຕິ ເຫັນບໍ່? ຄັກແຮງ. ເອີ ເອົາ ພີ່ນ້ອງເອີຍ ເດີນທາງມາ ນຳມານີ້ນີ້ສອງເທື່ອ ເທື່ອທີສາມແລ້ວນີ້. ມາຮັບຈ້າງ. ມາຫາເຮືອນແຝດ ແຝດສາມ ໃຫຍ່ສ່ຳໃດແລ້ວ. ໂອ້ ແມ່ນເບິດເລີຍ ຜູ້ຍິງເບິດເດ້ເນາະ. ເອີ ໃສ່ອີກຜູ້ໜຶ່ງເດ? ນອນໃນອູ່. ນອນໃນອູ່ຫັ້ນ. ພໍ່ເດຊະ? ພໍ່ໄປຫາກິນ. ພໍ່ລາວໄປຫາກິນ. ເອີ ໃຫຍ່ເລີຍ. ໂອ້ຍ ແພງ. ຕອນນັ້ນຫັ້ນ ຕອນມາຫາຜູ້ດີຕອນເກີດເນາະ ຕອນເຮົາມາຕອນນັ້ນນະ. ເອີ ຜູ້ໃດຊື້ແນວໃດແດ່? ຂອງຂວັນ. ຂອງຂວັນ. ມັນນີ້ນອນໃນອູ່. ມັນນີ້ນອນໃນອູ່ຫັ້ນເນາະ. ໂດຍ ດົນຕີ. ດົນຕີ. ໃຫຍ່ສູງເດີ ໃຫຍ່ສູງເດີລູກເດີ. ເປັນຕາເອັນດູຂະໜາດ ສາມຄົນ ຜູ້ຍິງເບິດເນາະ. ຍິງເບິດ. ຜູ້ຍິງເບິດເລີຍ. ຄືໃນເມື່ອກ່ອນຫັ້ນຈັ່ງຊີ້ເນາະພີ່ນ້ອງ ຫຼາຍຄົນທັກມາຖາມຫຼາຍແຮງວ່າ ເພິ່ນບໍ່ໃຫ້ລ້ຽງບໍ່ ນັ້ນບໍ່ນີ້ ຄືສາມອ້າຍນ້ອງນີ້ ຕາມທີ່ເຂົາເຈົ້າໄປເບິ່ງໝໍເນາະ ຄືມັນແຍກບໍ່ໄດ້. ແຍກບໍ່ໄດ້. ແຍກບໍ່ໄດ້. ຂະໜາດໃຫຍ່ດຽວນີ້ ເຮົາເອົາໄປ ເຂົາເອົາໄປຜູ້ໜຶ່ງແຫຼະ ແບບເຂົາບໍ່ເຫັນ ເຂົາກໍຍັງໄຫ້ຫາ. ອໍ ເອີ ພໍ່ສຸກ ໄປຊື້ນົມແລັກຕາຊອຍໃຫ້ອ້າຍໜ່ອຍໄປ ເອົາມາໃຫ້ຫຼານນະ. ເອີ ເອົາປ່ອງນ້ອຍກໍໄດ້ ເອົາຈັກສອງແຟັກເດີ ເອົາສາມແຟັກເລີຍ ປັນຄົນລະແຟັກເລີຍ. ນີ້ ອໍ ອັນນັ້ນມັນນີ້ ມັນນີ້. ເອີ ຍັງ ເອົາຂະໜົມນຳເດີ ເອົາຂະໜົມມາຢາຍເດັກນ້ອຍນະ ເອົາຂະໜົມເດ້ ພີ້. ນະ ຊື້ຂະໜົມໂຕກະຢາຍເດັກນ້ອຍໄດ້ເດີ. ເອົາ ຖືໄປ 150,000 ຊະ. ຢາກກິນມາ. ພີ້ ອີກຜູ້ໜຶ່ງພີ່ນ້ອງ ນອນຢູ່ພີ້. ຄູ່ແຝດ ແຝດສາມ. ເອີ ພີ່ນ້ອງເອີຍ ທຸກຢ່າງນີ້ກໍຊ່ວຍດຽວ ຊ່ວຍແນ່ນະ. ເອີ ສິ່ງທີ່ຊ່ອຍໄດ້ກໍຄືແບບຊີ້ ເຂົ້າຈະກິນກໍບໍ່ມີ ກໍຄືແບບ ບໍ່ມີ ທຸກອີ່ຫຼີແຫຼະ. ຄືແບບຊີ້ແຫຼະ ສິ່ງທີ່ຊ່ອຍໄດ້ເຮົາກໍມານຳສະເໜີເນາະ ເພື່ອໃຫ້ຫຼາຍຄົນໄດ້ເຫັນ. ແມ່ນນະ. ຫຼາຍຄົນໄດ້ເຫັນແລ້ວກໍບາງເທື່ອກໍເຂົາເຈົ້າກໍຢາກຊ່ອຍຫັ້ນນະ. ເອົາ ພີ່ນ້ອງ ກໍຄືມາງວດນີ້ກໍມານຳສະເໜີໃຫ້ພີ່ໃຫ້ນ້ອງໄດ້ເບິ່ງຄືນອີກເນາະ. ນຸ່ງດີໆ ນຸ່ງເສື້ອດີໆ ນຸ່ງດີໆເດີ. ບໍ່ຈື່ໄດ໋ນີ້ ມັນຄືດຽວອີ່ຫຼີເນາະ. ຄືດຽວແຫຼະ. ຄື ເອີ. ອັນຜູ້ນອນລະແມ່ນຫຍັງກໍດົນຕີ ມັນນີ້ເນາະ ມັນນີ້ ແລະ ແລະແຍກແນວໃດ? ເອົາແມ່ນີ້ຈື່ແນວໃດ? ຈື່ ຈື່ແລ້ວ ຈື່ຢູ່ຄູ່ມື້ຊັ້ນເນາະ. ມັນ ເຂົາກໍ ຕອນມາເຂົາກໍໝາຍເດ້. ມີບ້ານ ນັ້ນມີບ່ອນມີແຂ້ງ ອັນນີ້ກໍມີບ່ອນມີແຂ້ງທາງຫຼັງ ນັ້ນກໍມີບ່ອນແອວນີ້ ເຂົາມີຄົບ. ນຸ່ງເສື້ອໃສ່ນຳລູກ ກ່ອນວ່າມີວິທີຈື່ລູກທັງສາມແນວໃດ? ເບິ່ງຢູ່ໃສ? ຜູ້ນີ້ພັດໃຫຍ່ລຸ້ນໝູ່. ຜູ້ນີ້ກົກບໍ່? ຜູ້ນີ້ເກີດກ່ອນ ຜູ້ທີໜຶ່ງ ຜູ້ທີໜຶ່ງ ຜູ້ນັ້ນຜູ້ທີສອງ ຜູ້ນັ້ນ ຜູ້ນີ້ຜູ້ອອກຕາມຫຼັງ. ໂດຍ ສະແດງວ່າຜູ້ນີ້ເປັນເອື້ອຍກົກໝູ່. ແມ່ນ. ຕອນມາຊຸມນັ້ນນະ ນ້ອຍໆກວ່າໝູ່ລະຜູ້ນີ້ແມ່ນບໍ່? ນ້ອຍ ນ້ອຍ ຜູ້ນອນຫັ້ນເນາະ ຜູ້ທີສອງ ຫາກເຍີະຂຶ້ນແລ້ວເດ້ ເຍີະຂຶ້ນຫຼາຍ ຈະຊ່ຳດຽວໝົດດຽວນີ້. ແລ້ວມີຈຸດພິເສດຢູ່ບ່ອນໃດບໍ່ ລູກສອງສາມຄົນນີ້? ອໍ ມີປານໝາຍ ອັນນີ້ປານຢູ່ແຂ້ງ ອັນນີ້ແຂ້ງເບື້ອງຊ້າຍນະ ແຂ້ງເບື້ອງຂວາ. ນີ້ກໍມີບ່ອນນີ້ ປານສີຂາວ. ໂອ້ ຜູ້ນັ້ນຜູ້ນອນນະ ບ່ອນແອວ ບ່ອນແອວ ປານ ເປັນປານສີຂາວ. ໂດຍ. ເລົ່າປັນພີ່ປັນນ້ອງຟັງແດ່ ຕອນທີ່ວ່າຖືພາທຳອິດຫັ້ນນະ ເຈົ້າໄດ້ຝັນຫຍັງບໍ່? ຝັນວ່າມີຜູ້ໜຶ່ງແລ້ວໃຫ້ແພສີຂາວສາມອັນ. ຕົວເອງແຫຼະ ຕົວເອງບໍ່ຢາກເອົາ ຂອງມັນບາງໃນແພ ເຖິງມັນນ້ອຍລະເຮັດອີສັງ ຕົວເອງເວົ້າ. ເວົ້າກະເກັບເອົາມ້ຽນ ເຂົາເວົ້າ ແຕ່ຕົວເອງລະເອົາ ຂົ່ມໃຈເອົາໝົດສາມຫັ້ນ ເກັບເອົາໄວ້. ພໍດີ ບັດນີ້ໃຫຍ່ຂຶ້ນ ໃຫຍ່ຂຶ້ນ ຮູ້ສຶກເມື່ອຍ ໄປໃສກໍເມື່ອຍ ນັ່ງຢູ່ໃສກໍເມື່ອຍ. ມັນເມື່ອຍ ວິນຫົວວິນສັງ ຈົນວ່າຊິເວົ້າໃສ່ຜົວວ່າ ຂ້ອຍຢາກອອກ ວ່າດຽວນີ້ລູກຂ້ອຍຢາກລົງ ຂ້ອຍເມື່ອຍ. ເຮົາບໍ່ຢາກໄຫວວ່າຊັ້ນຊະເນາະ ມັນຫຼາຍຄົນເດ້ ສາມຄົນ. ພໍດີບັດນີ້ຮອດ 7-8 ເດືອນ ບັດນີ້ຂ້ອຍກໍຍັງບໍ່ຢາກໄປອີກ ຂ້ອຍໄປພັກຜ່ອນນະ. ແລ້ວເຂົາຢູ່ແພດຫັ້ນ ເຂົາວ່າ ສາທຸແນ່ ຊິເຈົ້າໄປພັກ ເອົາໄປອີກ ຂ້ອຍເບິ່ງວ່າ ຄືວ່າແປກວ່າ ມີຫາຍໃຈໝົດສອງເບື້ອງ ເຂົາເວົ້ານະ. ຕອນ 7 ເດືອນຫັ້ນກໍບໍ່ໄດ້ຍິນຕິ່ງເດ້ ຮອດ 7 ເດືອນເດ້ ບໍ່ໄດ້ຍິນຕິ່ງເລີຍ ຕິ່ງແບບບໍ່ໄດ້ແຮງນະ. ພໍດີຂ້ອຍໄປອີໂກເບິ່ງ ອີໂກເບິ່ງ ບໍ່ໄດ້ອີໂກໃນໂຮງໝໍເມືອງ ອີໂກຄລີນິກ. ພໍດີເຂົາເວົ້າວ່າ ສອງຄົນ ເຂົາເວົ້າ ຫາກມີສາມຫົວ. ອ້າວ ຕົກໃຈກໍບໍ່ຊັ້ນເນາະ. ຕົວເອງລະຢ້ານ ບັດນີ້ ສອງຄົນ ພັດມີສອງຫົວ ແລະໄປເກີດ ບັດນີ້ ຈຸແພດຫັ້ນເຂົາກໍຍັງເວົ້າວ່າສອງ. ພໍດີຈຸອັນນຳລະ ເອົາອີນຳຫຼັງຫັ້ນ ດົນແລ້ວ ເປັນ 15 ນາທີແລ້ວຈັ່ງອອກ. ຈັ່ງອອກນຳຫຼັງອີກ. ໂດຍ ຈຸສອງຄົນນີ້ອອກລຸດໆ ອອກເລີຍ. ໂອ້ ຕິດດຽວເລີຍເນາະ. ໂດຍ. ບັດນີ້ ເຂົາລະຢູ່ພວກອັນດຽວ ເຂົາສອງຄົນ ອີນ້ອຍໆກັບ ອັນນັ້ນລະພວກຕ່າງຫາກ ມັນລະຜູ້ດຽວມັນ ອີໂຕຕາມຫຼັງ ອັນດຽວ. ກໍແປກ ບັດນີ້ເຂົາແພດລະຢາ ບັດນີ້ວ່າເອົາມາອັນແນວຫຍິບແນວສັງວ່າ ແນວຂອງຂູດເລືອດ ເອົາຂູດເລືອດຂູດສັງວ່າ. ບັດນີ້ລາວແພດສີ່ຫັ້ນ ລາວບີບເບິ່ງ ບັດນີ້ບີບເບິ່ງຂອງ ພັດຍັງອີກ ຍັງແຂງໆ. ບັດນີ້ລາວວ່າ ເອົາມາຂໍອີໂກເບິ່ງໝູ່ວ່າ ຊິອີໂກເບິ່ງ ດິລາວອີໂກເບິ່ງລະຍັງຜູ້ໜຶ່ງ ເບິ່ງເຂົາໂຫເຂົາຫິ້ວ ເຂົາລົງເຟາະລົງເຟສ ບັດນີ້ເຮົາດີໃຈເດ້. ເຮົາເຫັນນັ້ນລະບໍ່ ເຮົາຈັ່ງມາ. ບັດນີ້ເຮົາກໍເລີຍອັນ ຄືມັນມີຊ່ວງໜຶ່ງເພິ່ນວ່າ ໃນສາມອ້າຍນ້ອງນີ້ຄືແຍກກັນບໍ່ໄດ້ວ່າຊັ້ນຊະເນາະ. ແຍກບໍ່ໄດ້ແຫຼະ ຍັງນ້ອຍແຫຼະ ອີໂຕນ້ອຍໆ ອັນຢູ່ໂຮງໝໍແຂວງ. ບັດນີ້ຜູ້ຂ້ອຍພາສອງຄົນນີ້ ຂ້ອຍເອົາເມືອເຮືອນແຫຼະ ໄຫ້ ໄຫ້ ໄຫ້ແຫຼະ. ພໍດີປ້າເພິ່ນລະເອົາມາແຫຼະ ເຊົາໄຫ້ບັດນີ້. ໂດຍໆ ບໍ່ໄຫ້ບັດນີ້ ບໍ່ໄຫ້ ທໍ່ໃຫຍ່ເລີຍ. ເຊັດຂີ້ມູກ ເຊັດຂີ້ມູກ ມານີ້ ມາເຊັດມູກ ມາ ມາ. ດຽວ ເຈົ້າມາຂາຍຫຍັງບໍ່? ເຈົ້າມາຂາຍຫຍັງ? ແຈກກັນແລ້ວ ມາແຈກກະແລັມບໍ່? ມາແຈກຟຣີແມ່ນບໍ່? ບໍ່ ສາວບ້ານໃດນີ້? ຫຼານຄົນນີ້ນະ. ຮະ? ແກງມ່ວງ. ສາວບ້ານແກງມ່ວງ. ສາວບ້ານແກງມ່ວງ ຜູ້ໃດໂສດແດ່? ເອົາ ນີ້ໆ ຜູ້ຢູ່ໜ້າຫັ້ນແຫຼະ. ຜູ້ຢູ່ໜ້າບໍ່ໂສດຫະ? ໂສດຫັ້ນນະ. ໂສດເບິດຫັ້ນແຫຼະ. ໂອ້ ມີໂສດເບິດອີກ. ມີຈັກຄົນ? ມີຈັກຄົນ? ຮະ? ນັບວ່າ 12 12 14 ໂສດໄດ໋ ອ້າຍຈັ່ງຊື້ນຳໄດ໋. ແມ່ນແຫຼະ ແມ່ນແຫຼະ ໂສດອັນນີ້. 18 ຜູ້ນີ້ບໍ່ໂສດແມ່ນບໍ່? ຍັງ 23 ກ່ອນ ແລ້ວ ເອົາ 23 ກ່ອນ 23 ກ່ອນ ໄດ້ອີກ ແລ້ວ ເປັນເທົ່າໃດ? 23 23 ໂອເຄ ມາ ລົງມາກ່ອນ ລົງມາກ່ອນ. ແມ່ນຄວາມເລີຍ ລົງມາກ່ອນ. ອັນນີ້ດຽວ ໃຜລົງ ໃຜລົງ ແມ່ຄູແຝດໄປສະລະ ດຽວ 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 ອັນນີ້ນ້ຳສະໄລ ນ້ຳໃຫຍ່. ມາ. ໂອ້ ດຽວເໝົາກະແລັມໃຫ້ເນາະ. ເໝົາ ເໝົາເດີ ເໝົາກະແລັມ ໃສ່ ມາ ເດັກໆ ລຽນຄິວ ບໍ່ແມ່ນລຽນຄິວ ຕັ້ງແຖວ ຕັ້ງແຖວ ມາຕັ້ງແຖວລູກ ມາເຂົ້າແຖວ ເຂົ້າແຖວ ແຖວ ເພິ່ນຊິເບີກຂະໜົມນຳໃດ ເຂົ້າແຖວ ເບີກກະແລັມ ເບີກກະແລັມ. ມາຢືນຢູ່ໃກ້ຄົນໂສດແດ່ ດົນໆ ຈັ່ງຢູ່ໃກ້ຄົນໂສດຈັກເທື່ອໜຶ່ງ ຫົວໃຈຢາກເຕັ້ນແຮງວ່າ ຢ່າບອກເມຍອ້າຍເດີ. ແມ່ນແລ້ວ. ຢ່າບອກເມຍອ້າຍເດີວ່າ ອ້າຍມາຢອກເຈົ້າຫັ້ນເດີ. ສະຫຼຸບແລ້ວກໍຍັງໄດ້ລົງເຟສຢູ່ເດ້ນີ້ເນາະ ໂອ້ຍ. ເອົາ ມາ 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 ມາລຽນແຖວລູກ ມາ ມາ ມາເອົາກະແລັມ ມາ ມາເອົາກະແລັມ ມາ ມາ ເຂົ້າມາເລີຍ ເຂົ້າມາເລີຍ. ເອົາຜູ້ນີ້ກ່ອນ ມາລູກມາ ໄດ້ຢູ່ກໍເອົາມາ ຄົບກັນຢູ່ບ່ອນນີ້ ໃຫ້ເບິດເດີ ທັງຜູ້ໃຫຍ່ ຜູ້ນ້ອຍ ຜູ້ໜຸ່ມ ເອົາເບິດ ສອງ ສີ່ ຫົກ ແປດ 10 12 ໜ້າຈະພໍຢູ່ ໜ້າຈະກະແລັມພໍຢູ່ເນາະ. ໂອເຄ ເອົາໃຫ້ເລີຍ ມາລູກ ລຸກຂຶ້ນມາລູກ ລຸກຂຶ້ນມາ ເອົາເລີຍລູກ ເອົາເລີຍ ເອົາຄົນລະກ້ອນ ໂອເຄ ມາ ມາ ລູກເອົາເດີ ນົກເອົາໄປຊີ້ເດີລູກເດີ ຂອບໃຈຈັ່ງຊີ້ເດີ ໂອເຄ ຂອບໃຈເອົາເດີລູກເດີ. ມາພີ້ ມາພີ້ ມາຢືນຢູ່ພີ້ ມາຢືນຢູ່ພີ້ ໃຫ້ເພິ່ນຫຍັບມາ ມາ ເຂົ້າມາ ໂອເຄ ນົບເອົານຳເອື້ອຍ ຂອບໃຈ ມາ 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 ມາລະສອງກ້ອນ ມາ ມາ ເຂົ້າມາ ຜູ້ໃດຍັງບໍ່ໄດ້ພີ້ ມາລູກມາ ມາພີ້ ມາພີ້ ມາເອົາກະແລັມໄວ້ ມາເອົາກະແລັມໄວ້. ບໍ່ກ້າເອົາ ເອົາໄໝ ເອົາເລີຍນີ້ ເອົາມາແລ້ວນີ້ ເອົາຊະ ຈັບເອົາຊະ ເອົາເລີຍ ມາ ບ່າວໃຫ້ມາ ບ່າວໃຫ້ ຈັບເອົາເລີຍ ບໍ່ກ້າເອົາ. ແລ້ວຈັ່ງເອົາໃຫ້ເພິ່ນເອົາໄວ້ໃຫ້ ເອົານີ້ເອົາ ເອົາ ຢາຍເບິດໂລດ ຜູ້ໃຫຍ່ ຜູ້ໜຸ່ມ ຜູ້ນ້ອຍ ເອົາໃຫ້ເບິດເລີຍລະ ເອົາໃຫ້ເບິດເລີຍລະ ເອົາ ປັນກັນກິນ ປັນກັນກິນ ບໍ່ຕ້ອງປົກ ບໍ່ຕຽງກໍພໍລະ ມີແຕ່ປົກຫາດຽວນີ້ເດັກນ້ອຍອະ ນີ້ແຕ່ເຂົາບໍ່ເຫັນມາໃດ ເຂົາແລ່ນເນາະ ແຕ່ກ່ອນເຂົາແລ່ນໜີ ດຽວນີ້ເຂົາແລ່ນຫາ ເຂົາເຄີຍເຫັນ ເຂົາໄດ້ກິນແລ້ວ. ເດ ເອົາໃຫ້ ເອົາໃຫ້ໄດ້ ເອົາໃຫ້ເບິດໄດ້ເດີ ໃຫ້ເບິດໄດ້ເດີ ໃຫ້ເບິດເດີ. ວ່າໝໍນັ້ນໄດ້ລະໝໍນະ ບໍ່ມີມືຊິເອົາແລ້ວ. ໄດ້ແຕ່ເພິ່ນນັ້ນ ມາທາງພີ້ເດ ມາທາງພີ້ເດ ເອົາໃຫ້ເບິດ ເບິດແລ້ວບໍ່? ໃຈ ຂອບໃຈ ເດ ເອົາໃຫ້ແມ່ເດັກນ້ອຍນີ້ນຳ ເຈົ້າກໍກິນ ບໍ່ຊັ້ນ ອີກ ກິນ ກິນກັນນີ້ ອີກ ສາມເລີຍ ໃຫ້ພໍ່ນຳບໍ່ ໃສ່ຕິບເຂົ້າຖ້າ ເບິ່ງໄອຊິມ ໄອຊິມ ແຊບບໍ່? ຄັນສົມມຸດອ້າຍໃຫ້ເຈົ້າອັນ ປ້ອນຜູ້ນັ້ນນີ້ໄດ້ບໍ່? ຫວານຢູ່ເຮີ້ຍ ເອົາກັນ ເອົາກັນ ກິນ ໄປປ້ອນຜູ້ບ່າວແດ່ ດີບໍ່ ດີ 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 ນະ ມັນຊິແຊບບໍ່? ລົມຮ້ອນໆແບບຊີ້ ໂອ້ຍ ກັດກົ້ນໃຫ້ເລີຍໄປຢູ່ ສາວໜອງມ່ວງເນາະ ສາວໜອງມ່ວງ ແກງມ່ວງ ແກງມ່ວງ ໂສດອີ່ຫຼີເນາະ ຄັນໂສດອີ່ຫຼີຊິໄດ້ມາຂໍໄດ້ນີ້ໃດ ເອົາບໍ່? ຄັນໂສດອີ່ຫຼີອ້າຍຊິໄດ້ມາຂໍໄດ້ນີ້ໃດ ເອີ້ນຂ້ອຍລຸງໄດ້ບັດນີ້ ລຸງຕຽງຄຳວ່າຊີ້ ຮຽນເອີ້ນມື້ນີ້ເລີຍ ຮຽນໂລດ ຮຽນເອີ້ນມື້ນີ້ໂລດ ເອົາ ພີ່ນ້ອງ ດຽວມາເບິ່ງນຳກັນ ໃຫ້ສາວແກງມ່ວງປ້ອນ ບ່າວຫຼັກຊາວ. ເອີຍ ຫວານບໍ່? ຫວານບໍ່? ໜາວແຂ້ວເລີຍແມ່ນບໍ່? ເຄີຍປ້ອນຜູ້ບ່າວຢູ່ບໍ່ລະ? ບໍ່ເຄີຍ ບໍ່ເຄີຍ ຄັ້ງແລກ ສະແດງວ່າເປີດສົດເລີຍນີ້ເນາະ ເປັນໃດບໍ່ສຸກ ໄດ້ເປີດສົດກະແລັມຜູ້ສາວ ກະແລັມໃດ ຢ່າໄປຄິດຫຼາຍແນວ ກະແລັມ ເຢັນຂຶ້ນສະໝອງ ເຢັນຂຶ້ນສະໝອງ. ເບິ່ງກອງເຊຍເຮົາກໍຫົວຂະໜາດເລີຍ. ເອົາ ຂອບໃຈນ້ອງເດີ. ຊື່ຫຍັງກໍລະ? ຊື່ໄຂ່. ຊື່ໄຂ່. ໂດຍ. ກະແລັມເຈົ້າເປັນເທົ່າໃດ? ຖືກເທົ່າໃດ? 23,000. 23,000 ໂອເຄ. ເອົາ ມ່ວນໆເດີ ຢ່າຖືຢ່າຊາເດີ ອ້າຍນ້ອງເດີ. ໂດຍ ໂດຍ ໂດຍ. ນັ່ງລົງ. ເອົາ ອັນນີ້ອ້າຍຕຽງຄຳມາເອົານົມສາມແພັກມາໃຫ້ກ່ອນເດີລູກເດີ. ອັນນີ້ຊື່ຫຍັງແດ່ກໍ? ຂອງຂວັນ. ຂອງຂວັນ ມັນນີ ມັນນີ ດົນຕີ ຂອງຂວັນ ມັນນີ ດົນຕີ. ຄູ່ແຝດສາມຄົນ ພີ່ນ້ອງ. ກະຄັນຊິວ່າເຮືອນເພິ່ນກະເປັນເຮືອນທີ່ຄ່ອນຂ້າງບໍ່ຄ່ອຍມີປານໃດເນາະ. ບໍ່ມີເລີຍ. ບໍ່ມີ ບໍ່ມີເລີຍແຫຼະ. ກະອາໄສອ້າຍ ອາໄສນ້ອງເບິ່ງແຍງກັນ. ມື້ກີ້ນີ້ກະໄປເກັບກາເຟບໍ່? ໂດຍ. ໄປເກັບກາເຟ. ຮັບຈ້າງເກັບກາເຟ. ຮັບຈ້າງເກັບກາເຟເນາະ. ລູກຂອງເພິ່ນທັງເບິດນີ້ຫ້າຄົນ. ຫົກ. ແມ່ນແຫຼະ. ຫົກຄົນເນາະ. ໂດຍ. ໄດ້ລູກແລ້ວສາມ ແລ້ວມາໄດ້ແຝດອີກສາມ. ແມ່ນ. ໄດ້ລູກຫຼ້າສາມຄົນ ສາມສາວເລີຍ ໜ້າຮັກຂະໜາດເລີຍ. ອ່ະ ອ້າຍຕຽງຄຳເອົາໃຫ້ເດີລູກເດີ. ວ້າຍ ອັນນີ້ລູກ ອ່ະ ເອົາ ມັນໃຜຊິເອົາ? ເອົາ ເອົາ ເອົາ. ຂອບໃຈຫຼາຍໆ. ເທື່ອໜ້າຈັ່ງຫາແນວມາ. ບໍ່ຮູ້ວ່າຢູ່ໃດ ມື້ນີ້ຫາມາອັນນັ້ນຊື່ໆໃດ. ຢູ່ຄູ່ມື້ດອກ. ດຽວນີ້ຫາ ບໍ່ຕຽງບໍ່ຮູ້ວ່າຢູ່ຫັ້ນນະ ກໍເລີຍອັນ ບໍ່ໄດ້ຕຽມອີ່ຫຍັງມາຫຼາຍ ຫຼາຍເທື່ອກ່ອນເດີ. ເດີ ມາຖ່າຍຮູບກ່ອນ ມາຖ່າຍຮູບນຳອ້າຍຕຽງກ່ອນ ມາລູກ ມາ. ມາ ຜູ້ໃດແດ່ ອັນ ອຸ້ມໄດ້ແດ່ນີ້ ຜູ້ໃດແດ່? ມາອີ່ຫຼ້າ ມາ. ໃຫຍ່ດຽວນີ້ແຫຼະ. ມາ. ຈັບ ມາ ບໍ່ໄດ້ ຈັບກໍບໍ່ໄດ້. ມາອ້າຍແດ່ ມາ ມາບ່າວຕຽງແພງແດ່ ມາ ບ່າວຕຽງແພງ ມາລູກ. ໂອ້ ແຊບແທ້ ໂອ້ ແຊບແທ້. ມານີ້ ຖ່າຍຮູບມາ ຖ່າຍຮູບມາລູກ ມາ. ຢ້ານພຸ້ນນະ. ພີ້ລູກ ເບິ່ງກ້ອງພີ້ລູກ ສາມ ສອງ ໜຶ່ງ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂອເຄ ໄດ້ແລ້ວ. ເອົາ ເອົາ ເອົາ. ໂອ້ຍ ເນາະ ໜ້າຮັກໜ້າຊັງແທ້ໆ. ເອົາ ພີ່ນ້ອງເອີຍ ຜູ້ໃດທີ່ຢາກຊ່ອຍເພິ່ນເນາະ ຄູ່ແຝດສາມຄົນນີ້ກະສາມາດຊ່ອຍໄດ້ເນາະ. ຕິດຕໍ່ມາບ່າວຕຽງຄຳກໍໄດ້ເນາະ ຫຼືວ່າດຽວມີເບີໂທຢູ່ບໍ່? ບໍ່ມີເນາະ ບໍ່ມີໂທລະສັບ ບໍ່ເປັນຫຍັງເນາະ. ກະມີແຕ່ຖ້າພີ່ນ້ອງຢາກຊ່ອຍຄູ່ແຝດທັງສາມນີ້ເນາະ ບໍ່ວ່າຈະເປັນເສື້ອຜ້າ ຫຼື ນົມ ຫຼື ເຂົ້າ ຫຼື ອີ່ຫຍັງກໍແລ້ວແຕ່ເນາະ ພີ່ນ້ອງກໍສາມາດຝາກບ່າວຕຽງມາໄດ້ເນາະ. ກໍຊິພະຍາຍາມເຂົ້າມາ ຖ້າມັນມີເຄື່ອງຂອງມາແລ້ວ ກໍຊິພະຍາຍາມເຂົ້າມາ ຫຼື ຊິໃຫ້ຄົນຢູ່ໃນບ້ານນີ້ອອກໄປ ແລ້ວກໍໃຫ້ເອົາເຂົ້າມາກໍໄດ້. ຕົວນີ້ກໍຝາກແດ່ເດີພີ່ນ້ອງເດີ. ເພິ່ນກໍບໍ່ໄດ້ມີອີ່ສັງ ອາໄສລ້ຽງລູກນີ້ຫົກຄົນເນາະ. ບັງເອີນວ່າຊິເອົາອີກຄົນດຽວ ເພິ່ນອອກມາສາມ ກໍເລີຍໄດ້ສູ້ ແນວໃດກໍໄດ້ສູ້ແລ້ວ. ເອົາ ສູ້ໆ ແນ່ ທຸເອົາເດີລູກເດີ ທຸເອົາເດີ. ເກັ່ງຫຼາຍ ນັກຮຽນຕ້ອງທຸເອົາລູກ. ເອົາ ມີໜ້ອຍກິນໜ້ອຍນຳກັນເນາະ ມີຫຼາຍຈັ່ງເອົາຫຼາຍນຳກັນເນາະ. ທາງນີ້ໄດ້ໄໝ? ເອົາ ເອົາໃຫ້. ຈັກປີແລ້ວກໍ 2 ປີບໍ່? 2 ປີ 3 ເດືອນ. 2 ປີ 3 ເດືອນ. ໂອ້ ຈັກໜ້ອຍກໍຊິໄດ້ເຂົ້າໂຮງຮຽນອີກເນາະ. ໜ້າສົງສານເລີຍພີ່ນ້ອງ. ຢາກໃຫ້ຫຼາຍໆຄົນຊ່ອຍກັນອຸປະຖຳເດັກແຝດສາມ ທັງສາມຄົນຢູ່ພີ່ນ້ອງ. ຜູ້ໃດຢ່າລືມເດີ ຜູ້ໝໍຖືກອຸ້ມຢູ່ພຸ້ນເດີ. ໃຫ້ເພິ່ນແດ່ ເພິ່ນຄຽດໄດ໋ ພະເອກໄດ໋. ເອົາ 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 ຢາຍ ຢາຍ ຢາຍ. ພໍດີດຽວຢູ່ບໍ່? ພໍດີດຽວຢູ່ບໍ່? ເອົາໃຫ້ຜູ້ສາວນຳ. ປ້ອນຜູ້ສາວຄືນບໍ່ເນາະ? ໂອ້ຍ ເອົາລອງເບິ່ງດູ ປ້ອນຜູ້ສາວຄືນຈະເປັນຫຍັງວະ? ປ້ອນແລ້ວເວີຍ ເພິ່ນຍັງປ້ອນເຮົາ. ອັນນີ້ກໍບໍ່ເຄີຍປ້ອນຜູ້ສາວຈັກເທື່ອອີກເດ້. ດຽວແຕ່ເຮົາ ໝູຂາຍແພງຢູ່ບໍ່? ໝູຂາຍແພງຢູ່ບໍ່ ໝູຮະ? ຊິໄດ້ຊື້ມາແບບເຮັດຮີດເລີຍນະມື້ນີ້ນະ. ຄັກຂະໜາດເລີຍ. ເອົາ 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 ຄັກແລ້ວໄດ້ປ້ອນຜູ້ສາວເນາະ. ອາຍບໍ່ລະ? ອາຍຢູ່ເນາະ ອາຍໜ້ອຍໜຶ່ງເນາະ. ຢ່າອາຍຫຼາຍເດີ ອາຍໜ້ອຍໜຶ່ງ. ໝານແລ້ວບັດນີ້ ເຈົ້າມີຜູ້ບ່າວແລ້ວບັດນີ້ ເຮັງແລ້ວບັດນີ້. ຄົນທີ່ແອບມັກຢູ່ກໍຊິຟ້າວມາຂໍແລ້ວ ຢ້ານຄົນອື່ນມາເອົາເດ້. ເນາະແມ່ເນາະ. ເອົາ ເອົາ ແຊບໆ ພວກນ້ອງໆທຸກຄົນກໍໄດ້ກິນ. ໂອ້ ນີ້ຄູ່ແຝດອັນນີ້. ຄູ່ແຝດ ເບິ່ງດູ. ເອົາ ພີ່ນ້ອງ ຖ່າຍໄປຖ່າຍມາ ລູກແຕກອອກ. ບໍ່ເຄີຍເຫັນກໍເຫັນ ບໍ່ເຄີຍເຫັນກໍເຫັນ ບາດນີ້ກໍໃສ່ໃບຊາວເມື່ອກີ້ ເອົາໃຫ້ອັນລະ. ຖ່າຍໄປຖ່າຍມາ ເພາະວ່າລູກກໍອອກພ້ອມ. ໂອ້ຍເນາະ ເອົາລະ ບໍ່ຕ້ອງທອນ. ຂອບໃຈ. ໂດຍ ທີ່ຈິງກໍມີຄົບໃຫ້ເຈົ້າຢູ່ດອກ ແຕ່ວ່າຢາກໃຫ້ຕົວນັ້ນເດ້. ເອົາ ນ້ອງໆ ເປັນກຳລັງໃຈ. ດຽວບອກຊື່ອີກກ່ອນ ລືມແລ້ວ. ຊື່ໄຂ. ຊື່ໄຂ. ໂດຍ ຈັກປີແລ້ວລະ? 17. 17 ປີ. ຜູ້ນັ້ນເດ? 18. 18. ຖ່າຍໄປຖ່າຍມາ ລູກແຕກອອກຄົນໜຶ່ງ. ເວົ້າໄປເນາະນາງ. ນ້ອງ ນ້ອງ. ເວົ້ານົວຫົວມ່ວນດອກ ຄັນບໍ່ໄດ້ເວົ້າກໍບໍ່ໄດ້ຫົວເນາະ. ແມ່ນ. ຄັນບໍ່ໄດ້ຜົວກໍບໍ່ໄດ້ລູກ ຄັນບໍ່ເອົາຜົວກໍບໍ່ໄດ້ລູກເດ້. ສາວບ້ານແກ້ງມ່ວງ. ເອົາ ຍິນດີໄດ້ຮູ້ຈັກເດີ. ໂດຍ ຕິດຕາມເພຈອ້າຍຢູ່ເນາະ. ຕິດຕາມ ຕິດຕາມຢູ່. ຂອບໃຈຫຼາຍໆ ຂໍໃຫ້ຢູ່ດີມີແຮງທຸກຄົນ ປີໃໝ່ຟ້າໃໝ່ສົງການ ຂໍໃຫ້ມີແຕ່ຄ້ຳແຕ່ຄູນ ແຕ່ລ່ຳແຕ່ລວຍ ມີແຕ່ຮັ່ງແຕ່ມີ ສຸຂະພາບແຂງແຮງເບິດທຸກຄົນເດີ. ນ້ອງໄຂ ຜູ້ນີ້ ຜູ້ນີ້ເດ້. ໂອ້ຍ ອ້າຍ ບໍ່ແມ່ນຂີ້ຄ້ານເອົາແລ້ວ ເຮັດບິດແຂ້ງບິດຂາບໍ່? ແມ່ຕົກບອກນັ້ນ. ໃສລູກເຈົ້າຫາ ແມ່ນເບິດແມ່ນບໍ່ນີ້? ໄປ ໄປ ເອົາມາພີ້ລູກ ເອົາມາພີ້ ເອົາມາໃຫ້ເບິດພີ້. ໄປຂຶ້ນເບິ່ງເຮືອນເພິ່ນຈັກໜ້ອຍໜຶ່ງ ໄປຂຶ້ນເບິ່ງເຮືອນເພິ່ນຈັກໜ້ອຍໜຶ່ງ ເບິ່ງລູກເພິ່ນ ແມ່ນເບິດເລີຍ. ໄປລູກ ຂຶ້ນເທິງລູກ ຂຶ້ນເທິງເຮືອນລູກ. ໄປ ເຮັດໃດ ເອົາຜູ້ນ້ອຍເຮັດໃດຂຶ້ນໄດ້ບັດນີ້? ອ້າຍເອົາຂຶ້ນໄດ້ເສີຍ. ໂອ້ ອ້າຍເພິ່ນໄດ້ລະ. ໄປພີ່ນ້ອງ ດຽວຂຶ້ນເບິ່ງເຮືອນເພິ່ນໜ້ອຍໜຶ່ງ. ໄປ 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 ເອົາ ເຫ່ຍໄປແລ້ວ ເຫ່ຍໄປແລ້ວ. ອຶບ ໂອ້ ຂຶ້ນເບິ່ງເຮືອນເພິ່ນຈັກໜ້ອຍ. ເອົາມາຢູ່ໂຮມໆກັນ ລູກເຕົ້າ. ໃນຜູ້ນີ້ລູກກົກບໍ່? ແມ່ນ. ຜູ້ຊາຍຜູ້ໜຶ່ງ ຊາຍຜູ້ດຽວ. ເບິ່ງນີ້ພີ່ນ້ອງ ເຮືອນ ເວລາຝົນຕົກແລ້ວບໍ່ມີບ່ອນນອນ. ພະໝົດແລ້ວນີ້ເນາະ ພະໝົດ. ໂອ້ ພີ່ລູກ ມາຢູ່ພີ່ລູກ ຢູ່ມາ ພີ່ ມາຢູ່ ໄປ ບັກອ້າຍ ລູກຊາຍດຽວແມ່ນບໍ່? ແມ່ນ. ສອງ ສອງ ສີ່ ຫົກ ປາດໂຕ ຜູ້ສາວເບິດເລີຍ. ກົດຖ່າຍຮູບໃຫ້ອ້າຍແດ່. ພໍ່ລະໄປຫາກິນເນາະ. ໂດຍ. ເຄີຍມາຊ່ອຍເຫຼືອເພິ່ນເທື່ອໜຶ່ງ ຕອນທີ່ ຕອນເກີດຄູ່ແຝດນີ້ເນາະ. ພໍດີເຫັນເຂົາເຈົ້າເອົາລົງເຟສລົງອັນນັ້ນວ່າໄດ້ແຝດສາມຄົນ ບໍ່ຕຽງກໍເລີຍໄດ້ເດີນທາງມາຊ່ອຍພວກນົມ ພວກເຄື່ອງ ຕອນນັ້ນກໍເຄື່ອງນຸ່ງເລັກໆນ້ອຍໆນີ້ແຫຼະ ມາກໍໄດ້ກຸ້ມບໍ່ພໍເທົ່າໃດດອກພີ່ນ້ອງ ກໍຄິດເຫັນມົກເຫັນໃຈຢູ່. ໃຫ້ນ້ອງໄວ້ ທີ່ຈິງວາງແຜນເນາະວ່າຊິເອົາອີກຄົນໜຶ່ງ ຄົນສຸດທ້າຍ ເປັນຄົນທີສີ່ແມ່ນບໍ່? ວ່າຊິບໍ່ເອົາເລີຍແຫຼະ ວ່າຊິບໍ່ເອົາເລີຍ. ຂ້ອຍນີ້ໂຊປ່ວຍນະ ຂ້ອຍເປັນໄຂ້ແລ້ວຂ້ອຍຢາສັກ ອັນນີ້ເລີຍເກີດເລີຍ. ໂອ້ ຂ້ອຍແຫຼະວ່າ ທີແລກວ່າຊິເອົາແຕ່ສາມຄົນ. ແມ່ນ. ບັດນີ້ແຫຼະປ່ວຍແລ້ວແຫຼະ ຢາສັກຢາ. ໂດຍ ຂ້ອຍໂຊຈະປີໜຶ່ງແລ້ວ ຂ້ອຍເປັນໄຂ້ຫັ້ນ. ພໍດີວ່າຢາວ່າເຊົາເປັນໄຂ້ ສັ່ງໄວ້ສັກ ໄວ້ສັກອີກ. ຈະສັກຢາຄຸມມັນອີກເນາະ. ແມ່ນ. ພໍດີຈຸນີ້ເກີດ ພໍດີເຂົາກໍຍັງມາຢູ່ນຳ ຍັງມາເປັນຄອບຄົວ ອັນແຫຼະ ເພາະວ່າມາເກີດນຳຄົນບໍ່ມີທາງ ເພາະວ່າຊິກິນ ມາຈົນເບິດເລີຍ. ນັ່ງນີ້ ນັ່ງອາຍ ນັ່ງອາຍລູກ ນັ່ງອາຍລູກ ຄົນເກັ່ງເດີ. ຊື່ຫຍັງກໍລືມແລ້ວເດ້ເຮົານີ້ ຂອງຂວັນ ຂອງຂວັນເນາະ ວັນນີ້ດົນຕີ ວັນນີ້ດົນຕີ ປ້າ ໄດ້ຂອງຂວັນມາເປັນເງິນ ແລ້ວກໍມີດົນຕີເກີດຂຶ້ນມາໃນຫົວໃຈ. ເບິ່ງເຂົ້າກິນກໍບໍ່ມີ ເທົ່ານັ້ນແຫຼະເຂົ້າກິນ ຫາຮັບຈ້າງ ດີໂປະໃຊ້ໜີ້ເຂົາ. ໄປຫາຊ່ອຍເອື້ອຍນ້ອງ ເອື້ອຍນ້ອງໃຫ້ເຂົ້າສອງສາມເປົາ. ເຕັມທີ່ ເຕັມທີ່ ແຕ່ວ່າ ຄືໃນເທື່ອກ່ອນເນາະ ມີຫຼາຍຄົນວ່າເປັນຫຍັງຄືເອົາຫຼາຍແທ້ ທີ່ຈິງເພິ່ນກະຈຳເປັນເນາະພີ່ນ້ອງ. ຄືທີແລກເພິ່ນກໍມີລູກຢູ່ສາມຄົນເນາະ ພໍດີເພິ່ນນີ້ແຫຼະແມ່ນປ່ວຍນະ ປ່ວຍແລ້ວເຊົາສັກຢາຄຸມ ບັດບັງເອີນມີແຝດສາມນີ້ມາບາດດຽວເລີຍ. ຖ້າເປັນທ່ານຜູ້ຊົມນີ້ຊິເຮັດແນວໃດເນາະ? ໃນເມື່ອເປັນຄົນມາແບບຊີ້ແລ້ວ ມັນກໍຕ້ອງໄດ້ເອົາ ກໍຕ້ອງໄດ້ລ້ຽງ. ລູກຂໍກໍບໍ່ຢາກໃຫ້ ເອື້ອຍນ້ອງຕົວເອງຂໍລ້ຽງກໍບໍ່ໃຫ້ ໃຫ້ພັດໃຫ້ບໍ່ໄດ້ ແຍກພັດແຍກບໍ່ໄດ້ນະ. ຂໍແລ້ວຄືໃຜຊິບໍ່ໃຫ້ ຈຳເປັນລ້ຽງເອງ ຕົວໃດກໍໄດ້ ຕົວໃດຢູ່ແລ້ວເອົາ ຂ້ອຍເວົ້າ ຕົວໃດຕາຍແລ້ວຖິ້ມ. ເອງເວົ້າຫຍັງໜ້ອຍນຳເຂົານະ ເຂົາຂໍລ້ຽງ ມັນໃຫ້ບໍ່ໄດ້ ແຍກບໍ່ໄດ້ ທຸກອົດລ້ຽງແຫຼະ. ທີ່ຈິງກໍມີໝໍທ້ວງວ່າ ຖ້າແຍກແລ້ວສາມຄົນນີ້ຊິບໍ່ໄດ້ຢູ່. ໂດຍ. ຄັນແຍກຜູ້ໃດຜູ້ໜຶ່ງອອກຈາກສາມຄົນນີ້ແລ້ວ ມັນຊິແບບຄວາມໝາຍຄືເຂົາເຈົ້າກໍຊິບໍ່ຢູ່ ເວົ້າແນວນັ້ນ ກໍເລີຍ ແຕ່ຊຸມື້ນີ້ກໍເນາະ ເຂົາບໍ່ເຫັນດຽວກໍຍັງບໍ່ໄດ້ແມ່ນບໍ່? ໂດຍ ບໍ່ໄດ້ແລ້ວ ໄຫ້ ຫາ ຖາມຫາຕະຫຼອດ. ຜູ້ນີ້ລະໄປນອນໄຫ້ນຳແຕ່ຂ້ອຍແຫຼະ ຜູ້ນີ້ສອງຄົນແຫຼະປະນຳເອື້ອຍຢູ່ເຮືອນ ກໍຍັງບໍ່ໄດ້. ຄືນໜຶ່ງກໍຍັງບໍ່ໄດ້ ຍັງໄຫ້ຕະຫຼອດ ຖາມຕະຫຼອດ. ເອົາ ເປັນກຳລັງໃຈຊ່ອຍຄອບຄົວເພິ່ນພີ່ນ້ອງເອີຍ ຖ້າວ່າຜູ້ໃດທີ່ວ່າຢາກ ໄດ້ອີ່ຕົນ ໄດ້ ອີ່ຕົນ ອີ່ຕົນ ຢາກມາຊ່ອຍເພິ່ນ ເຮືອນເບິ່ງຊານ ເບິ່ງນີ້ລະ ເຮືອນຊານກໍຄືເຫັນນຳກັນນີ້ລະ. ອັນນັ້ນກໍເອົາຜ້າຢາງຂັງຊື່ເນາະ ອັນນີ້ກໍຜ້າຕາກ ຕັ້ງແຕ່ 2-3 ປີທີ່ແລ້ວພີ່ນ້ອງ ບໍ່ຕຽງມາ ແມ່ນບໍ່? 3 ປີທີ່ແລ້ວກໍແບບຊີ້ເນາະ ບັດນີ້ກໍຍັງສະພາບຄືເກົ່າຢູ່ນະ. ເຂົາເຈົ້າກໍບໍ່ແມ່ນວ່າເຂົາເຈົ້າບໍ່ເຮັດເດ້ ກໍໃຫ້ເຂົ້າໃຈວ່າ ແລະ ສອງຜົວເມຍຫາ ແລະ ລູກນ້ອຍໆແບບຊີ້ນີ້ ສູ້ໃຫ້ກຸ້ມຕົວເອງໄປກ່ອນກໍຍັງພໍແຮງລະ ກັບຍຸກຊຸມື້ນີ້ ສະໄໝຊຸມື້ນີ້ ກໍເຂົາເຈົ້າກໍບໍ່ແມ່ນວ່າຢູ່ຫຼາ ເຂົາເຈົ້າກໍໄປຫາຮັບຈ້າງຮັບບ່າຍ ໄປ ຫາຮັບຈ້າງແຫຼະ ຫາຮັບຈ້າງ 2-3 ເດືອນ ມາຈ່າຍຄ່ານົມນີ້ ເອົານົມເຂົາກ່ອນເດ້. ອັນນີ້ເວົ້າຄວາມຈິງຖາມກັນລອງເບິ່ງເດີ ມີອັນດິນເຂົາເຈົ້າຢູ່ຫຼາຍບ່ອນ ທີ່ເຂົາເຈົ້າຕິດຕໍ່ບໍ່ຕຽງມາ ມີເງິນເດືອນໃຫ້ ມີເຮືອນໃຫ້ຢູ່ ແລ້ວກໍມີບ່ອນໃຫ້ທຳກິນ ແລ້ວເຂົາເຈົ້າຈ່າຍເງິນເດືອນໃຫ້ນຳ ແລ້ວເຂົາເຈົ້າກໍຢາກໄດ້ເປັນຄອບຄົວແບບນີ້ແຫຼະ ຂອງຢູ່ຂອງກິນກໍມີນະ ກໍລອງຖາມກັນເບິ່ງ ຢູ່ຫຼັກ 20 ກໍມີ ທ່າແຂກກໍມີ ຍົມມະລາດກໍມີ ທີ່ເພິ່ນຕິດຕໍ່ມານະ. ຄັນແນມວ່າດຸໝັ່ນຂະຫຍັນ ເຮັດສ້າງເອົາຫັ້ນນະ ເຂົາເຈົ້າໃຫ້ໂອກາດ ມີເນື້ອທີ່ດິນຢູ່ ກໍລອງລົມກັບຜົວລອງເບິ່ງ ຖ້າວ່າຢາກໄປຢູ່ເນາະ ເງິນເດືອນກໍແມ່ນຢູ່ຫຼັກ 20 ໄດ້ຍິນເພິ່ນວ່າໃຫ້ 2 ລ້ານຕໍ່ເດືອນ ມີໄຟຟ້າ ມີເຮືອນ ມີຫຍັງໃຫ້ຢູ່ໝົດ ດິນເພິ່ນຫັ້ນນະ. ເພິ່ນບອກໃຫ້ໄປຫາຢູ່ ດຽວນີ້ໄປຫາເພິ່ນ ບໍ່ມີຫຍັງກໍໃຫ້ໄປລົມກັນຫັ້ນນະ. ບາງເທື່ອເພິ່ນກໍຄິດອີ່ຕົນຢາກຊ່ອຍຄົນຫັ້ນນະ ລອງຖາມເບິ່ງເນາະ. ຄັນວ່າພໍໄປໄດ້ກໍເຮົາຊິຕິດຕໍ່ຫາເພິ່ນ ແລ້ວກໍຊິມາຮັບໄປຢູ່ນຳເພິ່ນກໍໄດ້. ກໍມີເງິນໃຫ້ລະ ບາງເທື່ອກໍເຮັດອັນນັ້ນອັນນີ້ຂາຍ ເພິ່ນກໍອາດຈະໃຫ້ເຂົາເຈົ້າຊີ້ນະ. ເອົາແລ້ວ ເຈົ້າກໍບໍ່ເຊື່ອນີ້. ເອົາ ມີແຕ່ແບບຊັ້ນເດີ ບໍ່ຕຽງໄປກ່ອນເດີ ສູ້ໆເດີ. ຄັນມີຊ່ອງທາງຕົວໃດ ບໍ່ຕຽງຈັ່ງມາຫາອີກເດີ. ບາງເທື່ອວັນທີ 1 ວັນທີ 2 ວັນທີ 3 ເດືອນ 5 ຖ້າມີໂອກາດ ດຽວຊິເອົາຮູບໃຫ້ເພິ່ນເບິ່ງ ໃຫ້ເພິ່ນມາເດີ ເນາະ ອີ່ຫຼ້ານ້ອຍເນາະ. ໄປພີ່ນ້ອງ ເດີນທາງບັດນີ້ ເຮົາກໍໄດ້ ຂອບໃຈ ຂອບໃຈ. ໂດຍ ໂດຍ. ໄປ ເດີນທາງປອດໄພ. ຕາເວັນແຍງຕາ ເວລາ 6 ໂມງແລງ ວົວຄວາຍກຳລັງເຂົ້າແລ່ງ ແກວ່ງຫາງໄລ່ຍຸງໃນຄອກ. ສ່ວນຕົວຂອງເຮົາ ມາຮັບຈ້າງເຂົາ ຢູ່ເມືອງບາງກອກ ມານອນໄລ່ຍຸງໃນຕຣອກ ຂາຍແຮງສູ້ແບບວັນຕໍ່ວັນ. ປານນີ້ບ້ານເຮົາ ກ ກິນເຂົ້າແລງຮ່ວມພາມ່ວນໃຈ ຈ້ຳປົ່ນປາເຂັງແມ່ໄຂ່ ລວກຍອດຜັກໄຊຂ້າງບ້ານ ມາເດີກິນເຂົ້າ ສຽງຍາຍເຖົ້າເອີ້ນເອົາລູກຫຼານ ແຕ່ເຮົາຫຼາຍປີທີ່ຜ່ານ ວິ່ງໄລ່ຄວາມຝັນຕໍ່ໄປ ພໍ່ແມ່ທີ່ລໍ ເຂົ້າກິນບໍ່ພໍມົມແລງ ຈຶ່ງເຮ່ເຂົ້າມາຂາຍແຮງ ເວົ້າມານ້ຳຕາຊິໄຫຼ ໜີ້ ທ.ກ.ສ. ກະແຮ່ງຈັ້ນຈໍ ເພິ່ນທ່ຽວມາໄລ່ ທົບດອກທົບຕົ້ນ ຊິຫາເອົາໃສ ທາງດຽວເຮັດໄດ້ ກະຄືຂາຍແຮງ ຕາເວັນແຍງຕາ ຄິດຮອດທົ່ງນາບ້ານເຮົາ ຫຼັບຕາເຫັນຜູ້ສາວເກົ່າ ໄດ້ຂ່າວວ່າໃກ້ວັນແຕ່ງ ດີໃຈນຳເພິ່ນ ບໍ່ກ້າໄປເອີ້ນຂວັນເຈົ້າຄຳແພງ ທຸກມື້ເລີກງານຍາມແລງ